ສະບາຍດີ ແຄມທ່າແຄມຂອງບ້ານນາກະສັງ. ປາເຂົ້າມາແລ້ວພີ່ນ້ອງ ປາເຂົ້າມາແລ້ວ ປາໃໝ່ໆ ສົດໆໃໝ່ໆ ໂດດນີ້ໄດ້ມານີ້ ເຫັນບໍ່ນີ້ ເຂົາໄດ້ມາເປັນເຂງເປັນເຂງຊີ້ແຫຼະ. ເຂົາເຈົ້າຂຶ້ນໄປເທິງພຸ້ນ ຍັງຢູ່ໃນເຮືອກະເຂງໜຶ່ງ ໄດ້ມານີ້ແຫຼະ ຈາກແມ່ນ້ຳຂອງ ແມ່ນ້ຳຈືດບ້ານເຮົານີ້ແຫຼະ. ສະຖານທີ່ນີ້ຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ປາເຂົາໄດ້ມາ ເຂົາຊິມາອັດໃສ່ໂຟມນີ້ ອັດໃສ່ໂຟມ ເຕັງໃສ່ໂຟມ ແລ້ວກໍສົ່ງໄປຕາມສາຂາ ຄືວ່າສົ່ງໄປນະຄອນປາກເຊ ອັດໃສ່ນ້ຳກອດ. ໄປເບິ່ງນຳກັນຊິປາຫຍັງນີ້. ໄປລະບໍ່ ຫຼືວ່າຂາຍາວລົງຢູ່? ພາສາລາວວ່າເອີ້ນປາປາກປາປ່ຽນ. ເປັນໄງ ໃຫ້ຊິກຽມເອົາປານີ້ອັດໃສ່ໂຟມ ອັດທີ່ໃສ່ໂຟມເຫຼືອງໆ. ທາງໃນນີ້ກະເປັນປາເພຍ ປາເພຍນີ້ກ້ອຍພັນແຊບ. ໂຕນີ້ເປັນປາພອນ ນີ້ເດ້ ມາອີກແລ້ວເຂງໜຶ່ງນີ້ ປາປາກປາປ່ຽນ ພາສາໄທເອີ້ນປາສູດ ປາກະພຽນ ສາມເຂງ. ໃສ່ໂຟມໃຫຍ່ໂລດເດີ ມັນຈັ່ງຊິໄດ້ເດີ ມັນເປັນ 50 60 ປາຍບໍ່ໄດ້. ຖ້າພີ່ນ້ອງສົນອົກສົນໃຈກະຕິດຕໍ່ສອບຖາມ ຫຼືວ່າໂທມາໄດ້ເດີພີ່ນ້ອງເດີ 9830 6519 98306519 ເຈີເດີພີ່ນ້ອງເດີ. ພີ່ນ້ອງຢາກໄດ້ປາກະແມ່ນຕິດຕໍ່ມາຫາເພິ່ນນີ້ແຫຼະ ເບີໂທເພິ່ນ 98306519 ຕິດຕໍ່ມາ. ລູກພີ່ເຈັບແອວຢູ່ນີ້ວ່າ ຍ່ຽວຫຼັງນີ້ລູກພີ່ຂ້ອຍ. ໂອ້ ບາງທີມັນຊື້ອັນນີ້ມາແຕ້ມຕົງລົດ ປາບໍ່ຫຼາຍພີ່ນ້ອງ ມື້ນີ້ວັນທີ 31 ບໍ່ແມ່ນເອົາແຕ່ພາບເກົ່າເລີຍມາລົງເດີພີ່ນ້ອງເດີ. ພີ່ນ້ອງເຫັນໝ່ອງເກົ່າ ເຫັນແຕ່ຝາອັນເກົ່າ ບໍ່ແມ່ນເດ້. ມື້ນີ້ເປັນມື້ວັນທີ 31 ວານນີ້ວັນທີ 31 ມື້ນີ້ວັນທີ 1. ນີ້ພີ່ນ້ອງ ປະເທດລາວອຸດົມສົມບູນ ເຫັນບໍ່? ເອົາລົດປາໂລ ເອົາລົດປາໂລແກ່ປາ ແກ່ສິນຄ້າ ແກ່ຂະຫຍະ ປາໂລ ເຫັນບໍ່? ອ່ານເຫັນບໍ່? ປາໂລ ເອົາປາໂລມາແກ່ປາ ຊື້ປາຂາຍປາ ປະເທດລາວນີ້ ໂອ້ຍ ອຸດົມສົມບູນຫຼາຍ. ນີ້ເດ້ ເສຍເພິ່ນນີ້ ບໍ່ມີໃຜເຮັດໄດ້ຄືເພິ່ນດອກ ເອົາລົດປາໂລມາແກ່ປານີ້. ນີ້ໆໆ ຖ່າຍເອົາຫົວໜ້າຈະ ພຸ້ນ ໜ້າຕາດີໆ ນີ້ ເອົາລົດປາໂລນີ້ ນີ້ ມື້ນີ້ເພິ່ນບໍ່ໄດ້ເອົາທອງມາເດ້ມື້ນີ້. ອັນນີ້ເປັນບ່ອນທີສອງເດີພີ່ນ້ອງເດີ ຜູ້ໃດຢາກໄດ້ປາພອນ ໂອ້ຍ ຢູ່ນີ້ຫຼາຍແທ້ເນາະ ຢູ່ຫັ້ນຍັງບໍ່ມີຫຼາຍ ຢູ່ບ່ອນທຳອິດນັ້ນມີຢູ່ປະມານສອງສາມໂຕ ອັນນີ້ເອົາຂຶ້ນມາໃໝ່ອີກແລ້ວນີ້. ປາປາກປາປ່ຽນ ພາສາໄທເອີ້ນປາກະພຽນ ປາກະອີ່ຫຍັງແຫຼະ ບໍ່ຈັກ. ໜຶ່ງເຂງ ສອງເຂງ ສາມເຂງ ບໍ່ແມ່ນເວົ້າຕົວະເດ້ນີ້ ມີແຕ່ປາພອນງາມໆ. ສົນໃຈກໍເຂົ້າມາເດີ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ໂຕນີ້ເປັນປາເພຍ ພາສາໄທເອີ້ນປາກຳ. ມີປາເຄິງ ຫຼືປາຄັງ. ມານີ້ກ່ອນລູກ ມານີ້ກ່ອນ ຂ້າດຽວຊື້ນີ້ໃຫ້ແດ່. ປາໄດ້ມາຈາກແມ່ນ້ຳຂອງ ແມ່ນ້ຳຈືດ ບ້ານເຮົານີ້ແຫຼະ. ສະຖານທີ່ນີ້ເປັນຊື່ລືນາມວ່າ 4000 ເກາະ 4000 ດອນ ເຂດໃຕ້. ໃຜບໍ່ໄດ້ກິນປາສ້ອຍ ກ້ອຍ ປາເພຍນີ້ ສະແດງວ່າເພິ່ນມາບໍ່ຮອດ. ນັ່ງຈັງຫວະຢູ່. ສາມາດຕິດຕໍ່ສອບຖາມໄດ້ເດີພີ່ນ້ອງເດີ ພີ່ນ້ອງຕ້ອງການຢາກເອົາໄປຂາຍຢູ່ໃສ ສະຫວັນ ວຽງຈັນເນາະ ສາລະວັນ ອັດຕະປື ສົ່ງໃຫ້ໄດ້ຕາມສາຂາຕ່າງໆ. ປານີ້ເອົາໄປປີ້ງຕຳບັກຖົ່ວແຊບຢູ່ດອກ ຫຼືວ່າເຮັດປາສົ້ມ ສົ້ມໂຕ ສົ້ມຟັກ. ນີ້ກໍທາງໄປບ້ານຄອນ ດອນເດດ ໄປທ່ຽວນ້ຳຕົກດີຜີ ຈະໄປທາງນີ້ແຫຼະພີ່ນ້ອງ. ນີ້ຄືແຄມທ່າບ້ານນາກະສັງ ຍາມມື້ເຊົ້າມາຄຶກຄື້ນຈັ່ງຊີ້ແຫຼະ ຕະຫຼາດແຄມນ້ຳ ຕະຫຼາດຊຸມຊົນ. ແມ່ຄ້າຊາວຂາຍເຮົາໄດ້ປູໄດ້ປາ ກໍສາມາດຂາຍຢູ່ໃນໝ່ອງນີ້ແຫຼະ ໝ່ອງດຽວ ເປັນບ່ອນຮັບຊື້ປາ. ຕົວນັ້ນກໍເປັນບ່ອນຮັບຊື້ປາອີກ ເປັນບ່ອນທີສອງ ບ່ອນທີ່ຖ່າຍມາເມື່ອກີ້ນີ້ ແຕ່ວ່າຢູ່ໝ່ອງນັ້ນບໍ່ຫຼາຍທໍ່ໝ່ອງນີ້ເນາະ ເພາະວ່າຢູ່ນີ້ຫຼາຍກວ່າ. ມາອີກແລ້ວເຂ່ງໜຶ່ງນີ້ພີ່ນ້ອງ ນີ້ໆ ປາຕົວນີ້ເຮັດແຈ່ວຮ້ອນພໍດີໂລດ ໂຕລະໂລ ໂຕລະໂລ 2 ໂລນີ້ ປາງາມໆ. ໄລຟ໌ສົດເລີຍນະພີ່ ບໍ່ເຫັນເຖິງເດ ລອງພັກໄປຍາມ ມາກິນເຂົ້າແມວ. ດຽວລະບໍ່ ດຽວມາກິນເຂົ້ານີ້ກ່ອນ. ນີ້ວັນນີ້ເປັນວັນທີສອງ. ເປັນຕາມ່ວນ ແຕ່ວ່າຍາມມື້ເຊົ້າມາຈັ່ງຊີ້ແຫຼະພີ່ນ້ອງ ທຸກມື້ ຊຸມື້. ທາງເທິງກໍເປັນບ່ອນຂາຍເຄື່ອງຍ່ອຍ ຂາຍເຄື່ອງຊຳ ກໍມີລົດສາມລໍ້ ຊາເລັງ ບໍລິການທັງພີ່ທັງນ້ອງເຮົາ ໄປຕະຫຼາດບ້ານນາກະສັງ ຕະຫຼາດຊຸມຊົນ. ແຕ່ວ່າບໍ່ສົນ ແຕ່ວ່າ ກິນເລີຍ. ເຮີ້ຍ ເຮີ້ຍ ເອົາພວກທີ່ໃຫຍ່ໆມາເບິ່ງ ຊິເຕັງປາແມ່ກົດບາດນີ້. ເອົາປາກົດມາລູກ ປາກົດມາ ແລ້ວກໍປາເຈຍກາງມີບໍ່? ບໍ່ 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 ວ່າຈະໄປຊື້ປາໄວ້ແລ້ວ ບໍ່ ບໍ່ມີດອກ ມັນມີອັນຊື້ໄວ້ ມັນ ປາຫຍັງ? ເດ້ ພວກປາໃນໜັງປາ ໄປລວກ ໂລ 8 ໂລ 8 ໃສ່ພາສີ. ແລ້ວສີ່ ເພິ່ນເຕັງຂາຍແລ້ວເບິດ 2 ໂລ. ເອົາໂຟມມາຕິດເຕັງໃຫ້ແມ່ກູດເບິ່ງວ່ານີ້ ມາ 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 ປາກົດຫັ້ນມາຕິດເບິ່ງວ່ານີ້ ປາກົດຫັ້ນມາ ໂອ້ຍ ໃຫຍ່ໂພດຕິນີ້. ປາແຂກກໍໃສ່ເລີຍເດີ ຊັ້ນ ມີໄດ້ບໍ່ວະ ຕົວນ້ອຍນີ້ນະ. ນີ້ເຂົາໄປສົ່ງແມ່ສົມພອນໃນບ້ານຢືມນະພຸ້ນ ເຂົາຈະມີແຕ່ບໍ່ຮັກສາ. 9 ໂລ 2 ໂລ. ເອົາປານະນົກກ່ອນນະ. ວັນທີ 20 ໂອ້ ວັນທີ 1 ເນາະ ມື້ນີ້ເນາະ. ປາລວມນີ້ ນີ້ເດ້ ເມື່ອກີ້ເອົາປາລວມນີ້. ໂອ້ຍ ເອົາປາເຄິ່ງລວມມາແດ່ເດີ ປາເຄິ່ງລວມຢູ່ໃສລູກ? ປາກົດ 9 ໂລເນາະ ມີ 3 ໂລ. ໃຜເອົາປາເຄິ່ງລວມມາ. ປາເຄິ່ງສອງຫັ້ນອອດ. ແມັກ ມາເອົາປານີ້ກ່ອນ ປາເພຍກາງນີ້ນະ ປາພອນປານີ້ ເອົາປາພອນນ້ອຍນີ້ນະ ປາພອນນ້ອຍປາບານີ້. ໂອ້ ຕົວນັ້ນ ປາເຄິ່ງສອງ ປາຕອງບໍ່ເອົາ. ໃສ່ເອົາໄວ້ເທິງຄືວ່າປາແປ. ນີ້ມັນກິນປາລວມນີ້ ໃຫ້ມັນບໍ່ ເອົາປາລວມເຄິ່ງອັນອອກມາ ປາເຄິ່ງສອງໃຫ້ອອກມາ. ຄືນມາບໍ່? ປາເຄິ່ງສອງຢູ່ໃສ? ປາເຄິ່ງສອງລະມາ. ເອົາ ຝາກສ່ຳນີ້ເດີພີ່ນ້ອງເດີ ຜູ້ໃດມາຫຼິ້ນມາທ່ຽວກໍຢ່າລືມແວະເຂົ້າມາ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ ຫຼືພີ່ນ້ອງສົນໃຈຢາກໄດ້ປາໄປກິນ ຢາກໄດ້ປາໄປຂາຍ ກໍຕິດຕໍ່ມາ 98306519. ປາເຄິ່ງໃຫຍ່ຕົວນີ້ ປາເຄິ່ງຫຼືປາຄັງ? ຢູ່ນີ້ແຮງຫຼາຍປາ ມີແຕ່ໂຕໃຫຍ່. ຕາຍ ມີແຕ່ປາສະອີພີ່ນ້ອງ ປາສະອີ ປາແຊບເລີຍນີ້ ຕາມນັບໜຶ່ງເລີຍ. ປາຢູ່ເຂດນີ້ຫຼາຍ ເປັນຊື່ເລືອນາມວ່າ 4,000 ດອນ 4,000 ເກາະ ປະເທດລາວ ບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ນີ້ເຖົ້າແກ່ເພິ່ນມາຮັບເໝົາຊື້ເອົາແຕ່ປາສະອີໄປກິນນີ້. ປາເຄິ່ງໃຫຍ່ຕົວນີ້ ປາເຄິ່ງຫຼືປາຄັງ? ຢູ່ນີ້ແຮງຫຼາຍປາ ມີແຕ່ໂຕໃຫຍ່. ຕາຍ ມີແຕ່ປາສະອີພີ່ນ້ອງ ປາສະອີ ປາແຊບເລີຍນີ້ ຕາມນັບໜຶ່ງເລີຍ. ປາຢູ່ເຂດນີ້ຫຼາຍ ເປັນຊື່ລືນາມວ່າ 4,000 ດອນ 4,000 ເກາະ ປະເທດລາວ ບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ນີ້ເຖົ້າແກ່ເພິ່ນມາຮັບເໝົາຊື້ເອົາແຕ່ປາສະອີໄປກິນນີ້.